ະບາຍດີອາຈານ. ສະບາຍດີ. ນ້ອງເອງມີຊື່ວ່າ ສຸກສາຄອນ ພົງສະຫວັດມີໄຊ ເປັນນັກສຶກສາຄູເຄມີສາດປີ 3 ຄະນະສຶກສາສາດ ຂອງມະຫາວິທະຍາໄລແຫ່ງຊາດ. ມື້ນີ້ນ້ອງມາໃນນາມທີມງານປັນຍາຈິດ ເພື່ອຢາກມາສອບຖາມຄວາມຮູ້ສຶກໃນການເປັນຄູ ເນື່ອງຈາກວ່າໃກ້ຈະຮອດວັນທີ 7 ຕຸລາແລ້ວ. ສະບາຍດີ. ກ່ອນອື່ນຂ້າພະເຈົ້າຂໍແນະນຳໂຕເນາະ, ຊື່ ພິລາວັນ ສຸລະມະສິງ, ເປັນຄູປະຈຳຊັ້ນ ປ.2/2. ປັດຈຸບັນນີ້ເປັນອາສາສະໝັກຂອງໂຮງຮຽນປະຖົມສາທິດໄດ້ປີທີ 4. ຄວາມຮູ້ສຶກທີ່ວ່າໄດ້ມາເປັນຄູຢູ່ນີ້ ກໍມີຄວາມຮູ້ສຶກວ່າຕື່ນເຕັ້ນເນາະ, ດີໃຈ ເພາະວ່າບໍ່ຄິດວ່າຕົວເອງຈະມາເປັນຄູໄດ້ຫັ້ນນະ. ເພາະວ່າຕອນຮຽນກໍຮູ້ສຶກວ່າຕົວເອງນີ້ບໍ່ມັກໃນອາຊີບຂອງຄູ, ແຕ່ວ່າໄດ້ມາເຮັດໜ້າທີ່ເປັນຄູສຳລັບຊັ້ນປະຖົມນີ້ ກໍຮູ້ສຶກວ່າດີໃຈ ແລ້ວກໍຕື່ນເຕັ້ນ ແລ້ວກໍພະຍາຍາມຊອກຫາວິທີການສອນໃໝ່ໆມາໃຫ້ນັກຮຽນ. ກໍແມ່ນອັນປະສົບການຂອງອາຈານເພິ່ນເນາະ ວ່າການທີ່ເຮົາຈະເປັນຄູນັ້ນ ນ້ອງຢາກຖາມຄວາມຮູ້ສຶກວ່າ ໃນໄລຍະຜ່ານມາເນາະ ການແຜ່ລະບາດຂອງໂຄວິດ-19 ໄດ້ສົ່ງຜົນກະທົບອັນທາງດ້ານບວກ ແລະ ດ້ານລົບໃຫ້ອາຈານແນວໃດເນາະ? ຊ່ວງໄລຍະຂອງໂຄວິດ-19 ເນາະ ກໍຮູ້ສຶກວ່າເປັນຜົນແບບຫຍຸ້ງຍາກໃຫ້ກັບຄູ, ແຕ່ວ່າຂໍ້ດີຂອງການພະຍາດໂຄວິດ-19 ເຂົ້າມານີ້ ກໍເຮັດໃຫ້ຜູ້ປົກຄອງສາມາດຮູ້ຈັກວ່ານັກຮຽນ ຫຼືວ່າລູກຫຼານຂອງຕົນເອງເນາະ ສາມາດຮຽນໄດ້ແນວໃດ ຫຼືວ່າເຮັດໃຫ້ຜູ້ປົກຄອງ ແລະ ນັກຮຽນໃກ້ຊິດກັນຫຼາຍຂຶ້ນ. ແຕ່ສຳລັບທາງດ້ານລົບ ຄືເຮົາຮຽນອອນລາຍມັນຫຍຸ້ງຍາກສຳລັບຄູ, ເພາະວ່າໜຶ່ງກໍຄືຈະເປັນບົດຮຽນໃໝ່ໃຫ້ແກ່ຄູ, ເພາະວ່າຄູບໍ່ໄດ້ຜ່ານການສອນທາງອອນລາຍຈັກເທື່ອ, ແລ້ວກໍເຮັດໃຫ້ຄູນີ້ມີການຄວບຄຸມຫ້ອງຍາກ. ນັກຮຽນໂຮງຮຽນເຮົາມີນັກຮຽນຈຳນວນຫຼາຍ, ແລ້ວເວລາເຂົ້າຮຽນເນາະ ເຮັດໃຫ້ສັນຍານເນັດ ຫຼືວ່າເຮົາເບິ່ງນັກຮຽນນີ້ບໍ່ທົ່ວເຖິງ. ທີ່ຜ່ານມາເນາະ ການແຜ່ລະບາດຂອງພະຍາດໂຄວິດກະເຮັດໃຫ້ເຮົາຮູ້ຈັກອັນວິທີການສອນແບບເຕັກໂນໂລຢີເນາະ, ກໍຄືວ່າໃຫ້ຮູ້ຈັກວ່າການໃຊ້ຄອມ ການໃຊ້ໂທລະສັບກໍມີຂໍ້ດີ ແລະ ຂໍ້ອັນອ່ອນເນາະ. ຈິດເນາະ ແມ່ນເຮົາກໍໄດ້ຕິດຕາມ ແລ້ວກໍທາງຮອງຄະນະບໍດີເພິ່ນໄດ້ລົງມາຊີ້ນຳທາງໂຮງຮຽນຂອງພວກເຮົາ ກໍຈະມີຫຼາຍປະເດັນເນາະ, ແຕ່ວ່າຫຼັກໆກໍຄືທີ່ເຮົາສາມາດນຳໄປນຳໃຊ້ໄດ້ໃນແຕ່ລະວັນ ກໍຄືການພົວພັນລະຫວ່າງຜູ້ປົກຄອງກັບຄູ ແລ້ວກໍຄູກັບນັກຮຽນເນາະ, ເຮັດໃຫ້ມີການສື່ສານ ແລ້ວກໍສາມາດຕິດຕາມຜົນການຮຽນຂອງນັກຮຽນໄດ້ດີຂຶ້ນ, ຜູ້ປົກຄອງສາມາດຮູ້ຈັກຜົນການຮຽນຂອງນັກຮຽນ ແລ້ວກໍມີການໂອ້ລົມສົນທະນາກັບຜູ້ປົກຄອງໃນກຸ່ມ ຫຼືວ່າເຊິ່ງໜ້າເນາະ, ເຮັດໃຫ້ພວກເຮົາມີຄວາມສະດວກສະບາຍຫຼາຍຂຶ້ນ ແລ້ວກໍເຮັດໃຫ້ເຮົາມີການພົວພັນທາງດ້ານດີຫຼາຍຂຶ້ນກັບຜູ້ປົກຄອງ. ຄືເຮົາເວົ້າຜ່ານມາແລ້ວວ່າ ຄູກັບນັກຮຽນມີການພົວພັນກັນ ແລ້ວກໍຜູ້ປົກຄອງກັບຄູມີການພົວພັນກັນ. ສະນັ້ນ ເວລາທີ່ເຮົານຳໃຊ້ເນາະ ເຮົາອາດຈະເອົາຄຳແນະນຳຂອງຜູ້ປົກຄອງມາປະຕິບັດ ມາແກ້ໄຂ, ເພາະວ່າຜູ້ປົກຄອງກໍສາມາດສະເໜີແນວທາງຕ່າງໆໃຫ້ກັບຄູ, ບາງເທື່ອຄູກໍອາດຈະສອນໄປໄດ້ບໍ່ດີເທົ່າຜູ້ປົກຄອງບໍ ຫຼືວ່າຄືອ້າຍຮູ້ສອງນ້ອງຮູ້ໜຶ່ງເນາະ, ເຮົາກໍຈະມີການແລກປ່ຽນສົນທະນາກັນ. ແຕ່ສຳລັບທາງດ້ານຄູເອງເນາະ ເຮົາກໍຈະມີ ໃນແຕ່ລະວັນເຮົາຈະມີການແຕ່ງບົດສອນເນາະ ແລ້ວກໍມີການສະສົມຜົນງານຂອງຄູທີ່ເຮັດໃນແຕ່ລະວັນຮ່ວມກັບນັກຮຽນ, ແລ້ວກໍຢູ່ໃນຫ້ອງຮຽນເຮົາກໍຈະມີຜົນງານຂອງນັກຮຽນທີ່ເຮັດກັບຄູ ໄວ້ໃຫ້ຜູ້ປົກຄອງໄດ້ເບິ່ງ ເພື່ອໃຫ້ຜູ້ປົກຄອງໄດ້ຕິດຕາມວ່ານັກຮຽນສາມາດເຮັດຫຍັງແດ່ ໄດ້ຮຽນຫຍັງແດ່ໃນແຕ່ລະວັນ. ນັ້ນກໍແມ່ນປະສົບການຂອງອາຈານເພິ່ນເນາະ ວ່າການທີ່ຈະເປັນຄູໄດ້ຕ້ອງອັນແບບເຮັດແນວນີ້ຫັ້ນນະ ຕ້ອງໄດ້ມີການພົວພັນກັບອັນຜູ້ປົກຄອງຂອງເດັກນ້ອຍ. ຂໍຂອບໃຈອາຈານ. ຂອບໃຈ.